ບ່າວສາວເມົາ ສົມມຸດວ່າມີຜູ້ບ່າວຝັ່ງໄທມັກເຈົ້ານີ້ ບ່າວຝັ່ງໃຕ້ເວົ້າວ່າໃຫ້ເມືອປະເທດໄທ ເຈົ້າເມືອບໍ່? ເຈົ້າເມືອ ເມືອຫັ້ນແຫຼະ ແບບເວລາເຮົາຜູ້ຍິງນະ ເອົາຜົວກໍຕ້ອງເມືອເຮືອນຜົວເນາະ. ໂດຍ ໂດຍ ແມ່ນໆໆ ແມ່ນຄວາມລາວ ບໍ່ຕິເນາະ ບໍ່ຕິເລີຍ. ຄັນເວລາຄິດຮອດອີ່ພໍ່ອີ່ແມ່ຕ້ອງມາຢ້ຽມມາຢາມເນາະ. ໂດຍ ນີ້ພີ່ນ້ອງເອີຍ ແຕ່ຄ່າດອງ ຄືເກົ່າ 30 ຍັງ 30 ລ້ານຄືເກົ່າເດ້. ໄດ້ຍິນສາວເມົາວ່າ ອີ່ແມ່ຢາກໄດ້ລູກເຂີຍແຮງໆ ມາໄຖນາ. ແມ່ນບໍ່? ແມ່ນບໍ່ອີ່ແມ່? ແມ່ນ. ໂອ້ ແຕ່ພໍ່ເຈົ້າຂ້ອຍຍອມຮັບ ຈ່ອຍສ່ຳນີ້ກໍຍັງຢາກໄປຫຼິ້ນຜູ້ສາວເນາະ. ແມ່ນບໍ່? ແມ່ນບໍ່ອີ່ແມ່? ຄົນມັນຫຼໍ່ນະ. ໂອ້ ອີ່ແມ່ບໍ່ໄດ້ຮ້າຍບໍ່ແລະ? ໄດ້ຮ້າຍຢູ່ດອກ ແຕ່ພໍ່ເຈົ້າອົດໃຈບໍ່ໄດ້. ໂອ້ ຄົນຈ່ອຍຍັງແຮງເນາະ. ສະບາຍດີ. ໂອ້ ມື້ນີ້ມາພໍ້ອີກແລ້ວເນາະ. ງາມຄືເກົ່າ ໂສດຄືເກົ່າບໍ່ນ້ອງ? ໂສດຄືເກົ່າ ໂສດຄືເກົ່າເນາະ. ໜ້າຮັກຫຼາຍເລີຍເນາະ ເຈົ້ານຸ່ງສິ້ນ ແລ້ວກະໃສ່ເສື້ອແບບນີ້ ສຸດຍອດເລີຍເດ້. ເພິ່ນຊິມີຜົວບໍ່? ມີຢູ່ ມີຢູ່ ຊິຕິດຕໍ່ໃຫ້ເດີ. ເລືອກເອົາໂລດ. ຊິເອົາແທ້ບໍ່? ເອົາແທ້. ນີ້ ເອົາແທ້ເດີພີ່ນ້ອງ. ເອົາເປັນຜົວ. ແມ່ນ ອັນນີ້ກໍຄືສາວເຜົ່າມັງກອງ ເຫັນບໍ່? ເຂົາເຈົ້າກໍຊິນຸ່ງສິ້ນແບບ ອັນນີ້ກໍຈະເປັນເຮືອນຊານຂອງນ້ອງເນາະ. ຈັກຊິແມ່ນຂອງຫຍັງນີ້ທຸກຄົນເດີ ກະຄອກລົດເນາະ ເພາະວ່າຢູ່ພີ້ກະ ໂອ້ຍ ໂຈນຂະໂມຍຫຼາຍ. ຈະເປັນເຮືອນຊານຂອງນ້ອງເດ້. ອໍ ບໍ່ແມ່ນອີ່ພໍ່ເຈົ້າໄປຫຼິ້ນຜູ້ສາວບໍ່? ເອົ້າ ອີ່ພໍ່ເຈົ້າມັກໄປຫຼິ້ນຜູ້ສາວບໍ່? ບໍ່ແລ້ວ ມັກແຕ່ແມ່ຮ້າງ. ມັກແຕ່ແມ່ຮ້າງ ມັກແຕ່ແມ່ຮ້າງ. ອີ່ພໍ່ເຈົ້າມັກໄປຫຼິ້ນແມ່ຮ້າງ. ໂດຍ. ໂອ້ ເຈົ້າເຄີຍພໍ້ຢູ່ບໍ່ ອີ່ພໍ່ໄປຫຼິ້ນແມ່ຮ້າງບໍ່? ພໍ້ລະ ແຕ່ກໍຍັງກໍເວົ້າຫຍັງບໍ່ໄດ້ເນາະ. ອໍ ແບບພໍ່ຢາກໄດ້ເດ້ ໃຫ້ພໍ່ເອົາ. ສົມມຸດວ່າເຈົ້າເຫັນອີ່ພໍ່ຫຼິ້ນແມ່ຮ້າງແລ້ວ ເຈົ້າກໍເອີ້ນວ່າ ອີ່ພໍ່ ອີ່ພໍ່ ເມືອເດີອີ່ພໍ່ ເຈົ້າເວົ້າແນວນັ້ນບໍ່? ບໍ່ກ້າ. ບໍ່ກ້າເນາະ ແລ້ວແຕ່ອີ່ພໍ່ເນາະ ເຮົາກໍເປັນລູກເນາະ. ນີ້ພີ່ນ້ອງ ເຮົາບໍ່ມີສິດເຮັດຫຍັງໄດ້ ມີສິດແບບແນມເບິ່ງຊື່ໆກໍໄດ້. ແມ່ນ ໂອ້ຍ ພີ່ນ້ອງເອີຍ ເຈົ້າໃຫ້ພໍ່ເອົາບໍ່? ກະບາງທີກະໃຫ້ເອົາ ຊິເປັນຫຍັງ ແລ້ວພໍ່ແບບເຕັມໃຈຢາກເອົາ. ອໍ ຖ້າບໍ່ໃຫ້ ດຽວພໍ່ກະບໍ່ໃຫ້ເລີຍ ຢາກໄດ້ເມຍສອງກະໄດ້ເມຍສອງກະ. ເອີຍ ໃຈດີຫຼາຍເນາະ ສາວເມົາເນາະ. ຄິດວ່າເຈົ້າຊິຮ້າຍ ບໍ່ໄດ້ຮ້າຍເນາະ. ເຮົາບໍ່ມີສິດຮ້າຍດອກ. ອໍ ໂດຍ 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 ແມ່ນໆ ແມ່ນຄວາມລາວພີ່ນ້ອງເອີຍ. ຄັນວ່າແລ້ວແຕ່ໃຈພໍ່ເນາະ ອີ່ພໍ່ຊິເອົາກໍເອົາໂລດເນາະ. ຮັກເຮົາ ອີ່ພໍ່ບໍ່ຕ້ອງເອົາເມຍສອງເນາະ ເອົາມື້ໜຶ່ງກໍໄດ້ເນາະ. ເປັນຈັ່ງໃດ ຫ້ອງນ້ຳບໍ່ມີ? ມີຢູ່ ແຕ່ຍັງບໍ່ທັນໄດ້ແລ້ວ. ຍັງບໍ່ທັນໄດ້ແລ້ວ ຍັງບໍ່ມີຫຼັງຄາມຸງ. ໂດຍ ໂອ້ ຍັງບໍ່ມີສັງກະສີເນາະ. ຍັງບໍ່ແລ້ວເນາະ ສະແດງວ່າຍັງບໍ່ແລ້ວນະ. ປີຕາອີໂຕ ຄັນຝົນຕົກເດ້ ແລ່ນເຂົ້າປ່າຄືເກົ່າ. ແລ່ນເຂົ້າປ່າ ແລ່ນເຂົ້າປ່າຄືເກົ່າ. ເວລາມີຍຸງກັດກໍ ນີ້ ຍຸງລາຍບໍ່? ຍຸງລາຍບໍ່? ຍຸງລາຍແລ້ວ ເນາະ ແມ່ນເນາະ ຍຸງລາຍເນາະ ເຂົ້າປ່າ. ຍຸງມີແຕ່ບັກໃຫຍ່ໆ. ໂອ້ຍ ຍຸງມີແຕ່ບັກໃຫຍ່ໆເດ້ພີ່ນ້ອງ ເພິ່ນວ່າໄດ໋. ຍຸງຊິບໍ່ຕຳບໍ່ ຍຸງໃຫຍ່ເນາະ. ອົດເອົາແລ້ວ. ແມ່ນແນ່ ເຮົາມີເນາະ. ຖ້າເວລາຢາກໄປທາງກາງຄືນກໍຕ້ອງໄດ້ເຂົ້າປ່າເນາະ. ໂອ້ ລຳບາກຫຼາຍ. ໄປສົ່ງບໍ່ ບໍ່ກ້າກາງຄືນ. ຢ້ານເນາະ. ໂດຍ ຄັນຖ້າມີຄວາມຝັນຂອງນ້ອງ ຄັນຖ້າມີຜູ້ໃຫຍ່ໃຈດີຢາກຊ່ວຍສັງກະສີ ນ້ອງຊິເອົາບໍ່? ເອົາ. ເອົາແລ້ວເນາະ. ປະມານຈັກແຜ່ນນ້ອງ? ຈັກແຜ່ນ? ຢູ່ຫ້ອງນ້ຳ ເນາະ ກໍແລ້ວແຕ່ເຂົາຊິໃຫ້ແລ້ວເນາະ. ບໍ່ ຊິແບບຊິຂໍໃຫ້ເຂົາ ແບບວ່າໃນຫ້ອງນ້ຳຂອງນ້ອງນະ ປະມານຈັກແຜ່ນ? ຈັກແລ້ວ ປະມານສອງສາມແຜ່ນ. ສີ່ແຜ່ນເນາະ ປະມານສີ່ຫ້າແຜ່ນເນາະ. ເພາະວ່າຫ້ອງນ້ຳບໍ່ກວ້າງບໍ່? ບໍ່ ກໍນັ້ນເດ້. ອໍ ປະມານ ໂອ້ ມັນຫຼາຍຢູ່ເດ້ ປະມານເຈັດແຜ່ນ. ເຈັດແຜ່ນ ປະມານເຈັດແຜ່ນ ເຈັດແຜ່ນ ໜ້າຊິໄດ້ຢູ່. ປະມານເຈັດແຜ່ນ ພີ່ນ້ອງ ເປັນນາຍຕົ້ນສາວລາວ. ຄັນມີຫ້ອງນ້ຳກະຊິສະບາຍເນາະ ຝົນຕົກກະ ຍຸງກໍຊິບໍ່ກັດເນາະ. ຄັນຖ້າຢາກໃຫ້ຫ້ອງນ້ຳແລ້ວ ຕ້ອງເອົາຜູ້ບ່າວຝັ່ງໄທເດີ. ຢາກເອົາຢູ່ ແຕ່ຢ້ານຜູ້ບ່າວຝັ່ງໄທບໍ່ມັກ. ບໍ່ມັກບໍ່? ແບບບ້ານນອກເກີນ. ເອົ້າ ສົມມຸດວ່າມີ FC ຄົນໜຶ່ງມັກເຈົ້າ ເຈົ້າຊິມັກບໍ່? ກໍມັກແຫຼະ ໃຜຊິບໍ່ມັກເນາະ. ນີ້ ເອີຍ ບ່າວສາວເມົາ ສົມມຸດວ່າມີຜູ້ບ່າວຝັ່ງໄທມັກເຈົ້ານີ້ ບ່າວຝັ່ງໃຕ້ເວົ້າວ່າໃຫ້ເມືອປະເທດໄທ ເຈົ້າເມືອບໍ່? ເຈົ້າເມືອ ເມືອຫັ້ນແຫຼະ ແບບເວລາເຮົາຜູ້ຍິງນະ ເອົາຜົວກໍຕ້ອງເມືອເຮືອນຜົວເນາະ. ໂດຍ ໂດຍ ແມ່ນໆໆ ແມ່ນຄວາມລາວ ບໍ່ຕິເນາະ ບໍ່ຕິເລີຍ. ຄັນເວລາຄິດຮອດອີ່ພໍ່ອີ່ແມ່ຕ້ອງມາຢ້ຽມມາຢາມເນາະ. ໂດຍ ນີ້ພີ່ນ້ອງເອີຍ ແຕ່ຄ່າດອງ ຄືເກົ່າ 30 ຄື ຍັງເກົ່າ 30 ລ້ານຄືເກົ່າເດ້. ບໍ່ຫຼຸດແລ້ວບໍ່? ສາວເມົາຄົນສວຍ ບໍ່ຫຼຸດແລ້ວເນາະ. ແມ່ກໍຫຼຸດໃຫ້ແລ້ວ 30. ເອີຍ ປ້າ ນ້ອງສາວບໍ່ນັ້ນບໍ່? ໂດຍ ນ້ອງສາວບໍ່? ໂອ້ ນ້ອງສາວກໍສວຍພີ່ນ້ອງເອີຍ. ຟີລແບບຝຣັ່ງເດ້ນ້ອງສາວ. ແມ່ນ. ອັນນັ້ນນ້ອງຊາຍບໍ່? ນ້ອງສາວ. ຜູ້ຢູ່ເທິງເດ້. ນ້ອງຊາຍບໍ່ໄດ້ຢູ່ເຮືອນ. ອໍ ພີ່ນ້ອງ ເປັນຫຍັງສາວເມົາ ບັນໄດເຈົ້າຍັງບໍ່ທັນໄດ້ແລ້ວບໍ່? ຍັງບໍ່ທັນໄດ້ແລ້ວ. ມີແຕ່ພໍ່ຫາເງິນເນາະ. ເອົາ ໄດ້ຍິນຕອນນັ້ນ ໄດ້ຍິນວ່າເຈົ້າໄປຮັບຈ້າງຢູ່ເມືອງແມ່ນບໍ່? ໄປຮັບຈ້າງ ແຕ່ໄດ້ເງິນ ແຕ່ເຂົາລັກໝົດແລ້ວ. ຜູ້ບ່າວມາຫຼິ້ນກາງຄືນກະລັກ. ໂອ້ ອ້າວ ຜູ້ບ່າວລັກເງິນເຈົ້າອີກ? ຜູ້ບ່າວລັກເງິນອີກ. ໂດຍ. ເຈົ້າໄປເຮັດງານຢູ່ເມືອງ ເຈົ້າໄດ້ເດືອນໜຶ່ງເທົ່າໃດ ເຂົາເຈົ້າໃຫ້ເຈົ້າ? ເດືອນໜຶ່ງ 1.3 ລ້ານ. 1.3 ລ້ານ ລ້ານສາມເນາະ. ເພາະວ່າເຈົ້າຢູ່ຈັກເດືອນເນາະ? 2 ເດືອນ. 2 ເດືອນ ກໍໄດ້ 2.6 ລ້ານ. ພໍດີເຈົ້າກັບບ້ານ ຜູ້ບ່າວໄປຫຼິ້ນກາງຄືນ ຜູ້ບ່າວລັກເລີຍ. ລັກໝົດເລີຍ. ໂອ້ ເສຍໃຈຫຼາຍເນາະ. ເພາະວ່າເຮົາເຮັດວຽກກະ 2 ເດືອນເຕັມເນາະ. ເປັນຫຍັງຄືມີແຕ່ຜູ້ບ່າວໄປລັກຕະຫຼອດເນາະ? ໂທລະສັບກໍຜູ້ບ່າວລັກ. ໂອ້ຍ ພີ່ນ້ອງເອີຍ ເປັນຕາອີ່ຕົນລາວເລີຍພີ່ນ້ອງ ເພາະວ່າມີແຕ່ລາວໄດ້ຫາເງິນຫາຄຳພີ່ນ້ອງເອີຍ. ກະຊ່ວຍອີ່ພໍ່ເນາະ ຊ່ວຍອີ່ພໍ່ຫາເງິນ. ພີ່ນ້ອງ ກະວ່າຊິໄດ້ເງິນໄປຊື້ລົດເນາະ ແຕ່ບໍ່ທັນ ເພາະເຂົາລັກເງິນໝົດແລ້ວ. ອໍ ຄວາມຝັນຂອງນ້ອງຢາກໄດ້ລົດ. ໂດຍ. ຢາກໄດ້ລົດເນາະ. ຖ້າຢາກໄດ້ລົດ ຈັດໄປຜູ້ບ່າວຝັ່ງໄທໂລດ. ຈັດໄປບໍ່ແມ່ນເລື່ອງງ່າຍເດ້ ເນາະ. ເພາະຜູ້ບ່າວຝັ່ງໄທຊິມັກ. ເຂົາມັກ ເຂົາມັກຢູ່ເນາະ. ຕ້ອງເຮັດແນວໃດວະ ແບບສະໄຕໃດເຂົາຈຶ່ງຊິມັກວະ? ແຕ່ເຂົາມັກນີ້ ເຈົ້າຊິເອົາແທ້ບໍ່ນ້ອງ? ເອົາແທ້ເລີຍ. ເອົາແທ້ເນາະ. ເພາະວ່ານຸ່ງສິ້ນກໍເປັນແລ້ວເດ້. ນີ້ ງາມຫຼາຍ ງາມຫຼາຍ ສາວລາວເຜົ່າມົ້ງກອງຄົນນີ້ພີ່ນ້ອງ. ຄອມເມັນມາໄດ້ເດີພີ່ນ້ອງ. ໜ້າຮັກຫຼາຍ. ໂອ້ ແມ່ນ ຖ້າຜູ້ໃດຢາກທັກຫາເພິ່ນກໍສາມາດ ສາມາດທັກໄດ້ເນາະ. ຊື່ນ້ອງ ຊື່ເມົາ. ນ້ອງເມົາ. ໂດຍ. ເຟສເຈົ້າ? ສາວເມົາ ສາວເມົານາຊິວບໍ່ ຈັ່ງໃດ? ໂດຍ. ສາວເມົາ ສາວເມົາອີນາ ແມ່ນແນວໃດ? ພໍ່ບໍ່ຢູ່ກໍສາມາດຂຶ້ນເຮືອນໄດ້ບໍ່ ສາວເມົາ? ຂຶ້ນໄດ້. ຂຶ້ນໄດ້ເນາະ. ເພາະວ່າມີລູກສາວຢູ່ເຮືອນແລ້ວເດ້. ເອີຍ ລູກສາວພາຂຶ້ນກໍໄດ້. ນີ້ ເນາະ. ບໍ່ອະນຸຍາດໃຫ້ພໍ່ ບໍ່ອະນຸຍາດໃຫ້ພໍ່ກໍໄດ້ເນາະ. ບໍ່ນະ. ແບບອີ່ພໍ່ບໍ່ຮູ້ນະ. ລູກສາວອະນຸຍາດແລ້ວ. ອີ່ພໍ່ກໍຮູ້ເນາະວ່າຜູ້ບ່າວມາຫາເນາະ. ຮູ້ແລ້ວ. ນີ້ ບາງທີກໍວ່າລູກເຂີຍແຫຼະ. ນີ້ ໜ້າຮັກຫຼາຍ ໜ້າຮັກຫຼາຍເລີຍພີ່ນ້ອງ. ຜູ້ໃດເດ້ຊິເປັນລູກເຂີຍເນາະ? ແມ່ນ. ຂອງອີ່ພໍ່ເຈົ້າ. ໃຜມາກ່ອນລະຜູ້ນັ້ນໄດ້ແຫຼະ. ນີ້ ເຫັນວ່າມາ ກ່ອນ ເທົ່ານັ້ນໄດ້ກ່ອນພີ່ນ້ອງ. ຜູ້ໃດມາຕາມຫຼັງສະແດງວ່າບໍ່ໄດ້ເລີຍ. ນີ້ພີ່ນ້ອງ ໜ້າຮັກຫຼາຍເລີຍ ນັ່ງຫຼິ້ນກັບສາວເມົາຄົນສວຍປະຈຳໝູ່ບ້ານ. ແມ່ນ ພີ່ນ້ອງ. ກະງາມອີ່ຫຼີ ໜ້າຮັກອີ່ຫຼີເນາະ. ແມ່ນໆ ງາມແບບທຳມະຊາດເລີຍ. ງາມແບບທຳມະຊາດ. ຂະໜາດເຈົ້າບໍ່ໄດ້ແຕ່ງກະ ເອົ້າ ບໍ່ໄດ້ແຕ່ງໜ້າບໍ່ເນາະ? ຂະໜາດເຈົ້າບໍ່ໄດ້ທາກະແປ້ງບໍ່ເນາະ? ຍັງບໍ່ໄດ້ທາກະແປ້ງ. ອໍ ຫາກະມາແຕ່ລ້ຽງງົວເນາະ. ໂດຍ. ໂອ້ ກະວ່າຊິອາບນ້ຳ. ຊິອາບນ້ຳ. ຊິໄປອາບຢູ່ໃສ? ຊິອາບນ້ຳຢູ່ໃສ? ອາບນ້ຳຢູ່ເຮືອນ. ໂອ້ ໝູ່ບ້ານເຈົ້າມີນ້ຳບໍ່? ມີນ້ຳປະປາເຂົາເຈົ້າເຮັດໃຫ້ບໍ່? ເຂົາເຮັດໃຫ້. ໂອ້ ໃຄມີນ້ຳປະປາເນາະ ແຕ່ບໍ່ມີຫ້ອງນ້ຳ. ຢູ່ເຮືອນນີ້ເນາະ. ຢູ່ເຮືອນ. ເອົ້າ ຈັກໂມງ ຈັກໂມງນະ ໝູ່ເຈົ້າມານະ ຈັກໂມງ? ປະມານ 9 ໂມງຫັ້ນແຫຼະ ເພາະວ່າເວລາເຮັດວຽກກະເມື່ອຍ ກະບາງທີກະຢາກອັດປະຕູໄວ້ເນາະ ເພາະວ່ານອນຢ້ານຕື່ນສວຍ ແລ້ວໄປວຽກບໍ່ທັນ. ໂດຍ. ແຕ່ໝູ່ໄປນອນເວລາ 9 ໂມງ 10 ໂມງຫັ້ນແຫຼະ. ອໍ ໝູ່ຢາກນອນກໍອົດເອົາເນາະ. ໂດຍ. ຕື່ນເປີດປະຕູໃຫ້ເດ້. ໂດຍ ໂດຍ. ເອົາ ສາວເມົາ ຢູ່ໃສເຈົ້າເວົ້າວ່າມີຄົນຢາກລັກລົດຜູ້ບ່າວໄປຫຼິ້ນເຈົ້າຢູ່ໃສ? ເຂົາ ປະຢູ່ໃສ? ປະໄວ້ຢູ່ນີ້ແຫຼະ. ຢູ່ນີ້. ອໍ ປະຢູ່ນີ້ໂລດ. ໂດຍ. ຢູ່ນີ້ໂລດ. ໂອ້ ແລ້ວກໍມີຄົນຢາກມາລັກອີກ. ແມ່ນ. ຈັກຄົນທີ່ຄົນຢາກເຂົ້າມາລັກລົດ? ຄົນລັກນະສາມຄົນ ແຕ່ຄົນຢູ່ຖ້າຢູ່ແຄມທາງນະສາມຄົນ. ກໍຄືເສັ້ນທາງຢູ່ພຸ້ນເນາະ. ໂດຍ. ລົດນັ້ນ ກໍຈະເປັນເສັ້ນທາງເລີຍໄດ໋ພີ່ນ້ອງເອີຍ ເສັ້ນທາງເນາະ. ພຸ້ນເສັ້ນທາງ ເຮືອນສາວເມົາກໍຕິດເສັ້ນທາງເດ້ ຕິດເສັ້ນທາງໃຫຍ່ເດ້. ໂດຍ ໂດຍ. ລັກມາຫຼາຍ ກໍເລີຍຜູ້ບ່າວທີ່ຢາກມາຢູ່ເຮືອນເຈົ້າບໍ່ກ້າມາເລີຍຊຸມື້ນີ້. ບໍ່ກ້າມາ. ຢ້ານແຫຼະເນາະ. ຢ້ານ. ລົດຫາກໍຊື້ໃໝ່ໆ ໂດຍ ມີຄົນຢາກລັກອີກ. ໂອ້ ຕົວເນາະ ບຸນແທ້ທີ່ເຈົ້າໄດ້ຍິນເນາະ. ແມ່ນໆ ບຸນອີ່ຫຼີ. ສຸນ້ອງຢູ່ ແບບໝາບ້ານຊຸມຂ້ອຍຫຼາຍເດ້ ມີຫົກໂຕ ເຂົາກໍແບບ ໂອ້ ມີໝາເນາະ. ເຮົາກໍຮູ້ວ່າເວລາເຂົາລັກລົດ ຫຼືລັກເກີບ ເຮົາຮູ້ໝົດເນາະ. ອໍ ແຕ່ເຂົາປ່ຽນແຫຼະ. ໂດຍ ໂດຍ. ແລະ ໃຄແຕ່ບ້ານເຈົ້າມີຕຳຫຼວດປ້ອງກັນເນາະ ກໍຄືໝາເນາະ ເຮືອນເຈົ້າເນາະ. ແມ່ນ. ມີໝາຈັກໂຕຕຳຫຼວດເຮືອນເຈົ້າ? ມີຈັກໂຕ? ຫົກ. ຫົກໂຕ. ໂອ້ ມີຕຳຫຼວດຫຼາຍພີ່ນ້ອງ. ມັນສາມາດເອົາພານໂຕໜຶ່ງໄດ້ເນາະ ຫົກໂຕໄດ້ ມັນຄຸບໝາ ຫົກໂຕ ພານໄດ້ ພີ່ນ້ອງ ສາມາດ ແລະ ມາຫຼິ້ນໄດ້ພີ່ນ້ອງ ປອດໄພຢູ່ຄັບ ເພາະວ່າເຮືອນນ້ອງມີໝາຫົກໂຕປ້ອງກັນຄົນຂະໂມຍພີ່ນ້ອງເອີຍ. ຫາລຸງຂ້ອຍວ່າ ເຈົ້າໄປໃສ ວ່າບໍ່ຮູ້. ອໍ ຈັກລາວໄປໃສ. ໂດຍ. ກໍຄືເກີບທີ່ວ່ານ້ອງວ່າເຂົາເຈົ້າລັກເກີບແມ່ນເຂົາເຈົ້າປະຢູ່ໃສ? ເຂົາເອົາເມືອແລ້ວ ເພາະລາວກໍບໍ່ມີວ່າຊິເກີບອອກໃຫ້ຫັ້ນນະ ລາວກໍເອົາເມືອອອກໃຫ້ອີກ. ອໍ ແລະເຂົາປະຢູ່ໃສ ຜູ້ບ່າວນະປະຢູ່ໃສເກີບ? ເອົາຂຶ້ນຢູ່ເຮືອນ. ໂອ້ ຢູ່ເທິງພຸ້ນເລີຍເນາະ. ໂດຍ. ອໍ. ຂະໜາດເອົາຂຶ້ນຢູ່ເຮືອນກໍຍັງມາລັກພີ່ນ້ອງ. ຄັນວ່າ ຂະໜາດໃກ້ຊິຮອດປະຕູບໍ່ ເອົາໄວ້ ຂະໜາດ ກໍຍັງ ຄັນວ່າເອົາໄວ້ຢູ່ນີ້ກໍ ໂອ້ຍ ຈັກຊິຊ່ຳໃດລະ. ແມ່ນ ໄວ້ຢູ່ນີ້ກໍແຕກ ເພາະວ່າໝາເຈົ້າກໍກັນບໍ່ໄດ້ເນາະ. ເຈົ້າກໍລະວັງແດ່ເດີ ໝາກໍຮູ້ຈັກເນາະວ່າມີຄົນຢາກລັກເກີບເນາະ ຄິດວ່າຜູ້ບ່າວມາຫຼິ້ນເຈົ້າເນາະ. ມີແຕ່ຮູ້ຈັກລັກລົດ. ໂອ້ ແມ່ນຢູ່ພີ່ນ້ອງ ເພາະວ່າເກີບມັນກໍບໍ່ໜັກເດ້ ຈັບແລ້ວກໍໃສ່ກະຖົງເລີຍ ໄປເລີຍ. ບາງທີກໍໃສ່ເບາະລົດກໍຢຽບເນາະ. ແມ່ນ ຄັນລົດນີ້ ໂອ້ຍ ມາກໍໄດ້ຍິນແລ້ວເນາະ ແຂກກໍຄັກ ກໍເລີຍມາເຫົ່າພີ່ນ້ອງເອີຍ. ນີ້ປອດໄພຢູ່ເດີ ມາຫຼິ້ນເຮືອນສາວເມົາພີ່ນ້ອງ. ແມ່ນ ເພິ່ນມີຕຳຫຼວດປ້ອງກັນບ້ານຢູ່. ຕອນນີ້ກໍຍັງບໍ່ມານະ? ຍັງ. ໂອ້ ເອົາ ເວລາຜູ້ບ່າວມາຫຼິ້ນນີ້ ອັນນັ້ນໝາບໍ່ເຫົ່າບໍ່? ໝາກະເວລາເຂົາກໍເຫົ່າແລ້ວເນາະ. ໂອ້ ເນາະ ຈັກລົດຜູ້ໃດມາ. ຖ້າມາແບບປະມານ 8 ໂມງ 7 ໂມງ ເຂົາກໍຮູ້ວ່າຜູ້ບ່າວມາຫຼິ້ນ ເຂົາກໍບໍ່ກ້າເຫົ່າ. ເອີ ເນາະ ມັນກໍຮູ້ດີເນາະ ຮູ້ຄວາມ. ໝາຂອງສາວເມົາຫົກໂຕ ລະວັງເດີພີ່ນ້ອງເອີຍ ຜູ້ໃດມາຫຼິ້ນສາວເມົາ. ເວລາໄປຫຼິ້ນສາວເມົາຕ້ອງເອີ້ນຢູ່ນຳທາງເລີຍ. ຕ້ອງເອີ້ນໃດ໋ ຄຳວ່າເອີ້ນເນາະ ສາວເມົາ ສາວເມົາ ມາຫາຂ້ອຍເດີ. ມີຕຳຫຼວດທະຫານຄົບຊຸດເນາະ ມາຍາມສາວເມົາ. ຄັນຢາກມາຫາເຈົ້ານີ້ຕ້ອງນັດໄວ້ກ່ອນເນາະ. ນັດໄວ້ບໍ່? ເພາະວ່າບາງທີເຈົ້າຮູ້ຈັກວ່າ ເອີ ຜູ້ນີ້ມາແລ້ວ ເຮົາຕ້ອງບອກໝາເນາະ. ຢ່າພາວມາ ຢ່າພາວ ຜູ້ບ່າວຂ້ອຍມາແລ້ວ. ເອີ ຜູ້ໃດມາແລ້ວກໍຮຽບຮ້ອຍເນາະ ແບບວ່າ ໂອ້ຍ ຜູ້ມາຕາມຫຼັງກະ ແມ່ນ ໝາປ້ອງກັນໃຫ້. ມີໝາປ້ອງກັນ ຜູ້ມາຕາມຫຼັງກໍຄືຊິຂຶ້ນບໍ່ໄດ້ເນາະ ສາວເມົາເນາະ. ຂຶ້ນນະ ຂຶ້ນໄດ້ຢູ່ ແຕ່ບໍ່ໄດ້ຄອບຄອງເລີຍ ແບບໄດ້ແຕ່ຢືນມອງຊື່ໆ. ເອີຍ ຜູ້ໃດມາກ່ອນລະໄດ້ໃຈເນາະ. ເອົ້າ ຢູ່ໃສນ້ອງວ່າຊິໄປອາບນ້ຳ? ຢາກອາບນ້ຳຢູ່ ແຕ່ ຮະ? ຖາມແມ່ກ່ອນວ່າເຮັດວຽກຫຍັງແດ່. ອໍ ຖາມໃຫ້ແມ່ກ່ອນເນາະ. ໂດຍ ເພາະວ່າໃຫ້ແມ່ເຮັດວຽກກໍຕ້ອງເຮັດວຽກຕໍ່. ອໍ ຢ້ານອາບຈັກນ້ຳຈັກໜ້ອຍແລ້ວມີວຽກເຮັດ ຢ້ານມັນເປື້ອນຄືເກົ່າ. ແມ່ນ ເຫື່ອມັນອອກຫຼາຍເດ້. ເອີ ບໍ່ ສາວເມົາ ອ້າຍຖາມແດ່ ເຈົ້າໄດ້ແນວພໍ່ ຫຼື ແນວແມ່? ເຈົ້າຄືງາມແທ້. ອີ່ແມ່ເຈົ້າ ຫຼືວ່າອີ່ພໍ່ເຈົ້າຂາວ? ຫຶ? ຂ້ອຍບໍ່ຮູ້ກັນຈັ່ງໃດ. ພໍ່ເຈົ້າກໍຂາວບໍ່? ຂ້ອຍເຫັນອີ່ພໍ່ເຈົ້າບໍ່ຫຼໍ່ເດ້. ແມ່ນບໍ່? ແຕ່ອີ່ແມ່ເຈົ້າງາມຂະໜາດ. ແມ່ເຈົ້າງາມບໍ່? ນັ້ນແຫຼະກໍວ່າ ເປັນຫຍັງອີ່ແມ່ເຈົ້າຄືເອົາ ເອີ ອັນນີ້ກໍຍັງຊິເອົາເມຍສອງອີກບໍ່? ນີ້ ພີ່ນ້ອງເອີຍ ເຖິງແບບຈະຈ່ອຍກະແຮງຢູ່ເດ້. ເອີ ແມ່ນເນາະ ອີ່ພໍ່ເຈົ້າກໍໂຕຈ່ອຍເນາະ. ໂຕຈ່ອຍເນາະ. ໂອ້ຍ ອີ່ແມ່ເຈົ້າຕຸ້ຍບໍ່? ນີ້ ແມ່ມາແລ້ວ. ເອີ ນີ້ອີ່ແມ່ ໂອ້ ພີ່ນ້ອງ ອີ່ແມ່ ນີ້ຄືອີ່ແມ່ເພິ່ນ ເປັນອີ່ແມ່ສາວເມົາເດີ. ອີ່ແມ່ສາວເມົາ. ສະບາຍດີອີ່ແມ່ເອີຍ. ຫາກັນມາແຕ່ຫຼິ້ນບໍ່? ອີ່ແມ່ເຈົ້າຫາກັນມາແຕ່ຫຼິ້ນຢູ່ເຮືອນໝູ່ບໍ່? ໂອ້ ຈະໄດ້ອີ່ແມ່ ເອີ ເພິ່ນວ່າ ບັນຊວນ ບັນຊວນ. ເອີ ມື້ນີ້ງາມເນາະ ສາວເມົາເວົ້າວ່າ ຢາກເອົາຜູ້ບ່າວຝັ່ງໄທ ເຈົ້າຊິໃຫ້ບໍ່ລູກສາວບໍ່? ເຈົ້າຊິໃຫ້ບໍ່? ໃຫ້ຢູ່ດອກ ຢາກໄດ້ລູກເຂີຍ. ເອີຍ ເຫັນບໍ່ພີ່ນ້ອງເອີຍ ຄືກັນກັບສາວເມົາເວົ້າເລີຍ. ໄດ້ຍິນສາວເມົາວ່າ ອີ່ແມ່ຢາກໄດ້ລູກເຂີຍແຮງໆ ມາໄຖນາ. ແມ່ນບໍ່? ແມ່ນບໍ່ອີ່ແມ່? ແມ່ນ. ໂອ້ ນີ້ພີ່ນ້ອງ ອີ່ແມ່ເຈົ້າຕຸ້ຍເດ້ເນາະ ແຕ່ສ່ວນອີ່ພໍ່ເຈົ້າຈ່ອຍສ່ຳນີ້ເລີຍ. ເອີ ຂ້ອຍກໍຈ່ອຍຄືກັນ. ໂອ້ຍ ພໍດີແລ້ວ ຫຸ່ນເຈົ້າສ່ຳນີ້ນ້ອງເອີຍ. ຫຸ່ນດີເນາະ. ແຕ່ພໍ່ເຈົ້າຂ້ອຍຍອມຮັບ ຈ່ອຍສ່ຳນີ້ກໍຍັງຢາກໄປຫຼິ້ນຜູ້ສາວເນາະ. ແມ່ນບໍ່? ແມ່ນບໍ່ອີ່ແມ່? ຄົນມັນຫຼໍ່ນະ. ໂອ້ ອີ່ແມ່ບໍ່ໄດ້ຮ້າຍບໍ່ແລະ? ໄດ້ຮ້າຍຢູ່ດອກ ແຕ່ພໍ່ເຈົ້າອົດໃຈບໍ່ໄດ້. ໂອ້ ໂອ້ ຄົນຈ່ອຍຍັງແຮງເນາະ. ໃຈມັນຢາກໄປເນາະ. ແມ່ນ ຫ້າມບໍ່ໄດ້ພີ່ນ້ອງ. ຫ້າມບໍ່ໄດ້. ໄປ ຂະໜາດສາວເມົາກໍໄດ້ພໍ ອີ່ພໍ່ຢູ່ກັບແມ່ຮ້າງກໍຍັງຫ້າມບໍ່ໄດ້ເພິ່ນວ່າ. ແມ່ນໆ ແລ້ວແຕ່ອີ່ພໍ່ເລີຍ ຂ້ອຍຊິເວົ້າບໍ່ໄດ້ອີ່ພໍ່ພີ່ນ້ອງ. ເພິ່ນວ່າອົດໃຈບໍ່ໄດ້. ອັນນີ້ກໍຈະເປັນປະຕູເຮືອນເຈົ້າບໍ່ ສາວເມົາ? ໂອ້ ເຈົ້າສາວ ເຮົາກໍຍັງບໍ່ທັນໄດ້ຂຶ້ນເຮືອນນ້ອງເດ້ ເພາະວ່າມາຄັ້ງແລກ ມາຄັ້ງແລກ ມື້ນີ້ນະກະເຮືອນຂອງນ້ອງກໍປະມານສ່ຳນີ້ລະ ເຮືອນຊານບ້ານຊ່ອງຂອງນ້ອງ ເພາະວ່າເຮົາກະຍັງບໍ່ທັນໄດ້ຂຶ້ນ. ອີ່ພໍ່ຂອງເພິ່ນກະໄປວຽກໄປງານ ອີ່ແມ່ເພິ່ນກະຈັກມາຫຼິ້ນຢູ່ເຮືອນພີ່ນ້ອງບໍ ກໍເລີຍມາຫາສາວເມົາ ຫຼືວ່າມາຫາເຮືອນ ມາຢູ່ເຮືອນ. ອີ່ແມ່ເຈົ້າກໍຮູ້ພາສາລາວເນາະ? ຮູ້ພາສາລາວເນາະ ອີ່ແມ່ເຈົ້ານະ. ອາລົມດີເນາະ ແມ່ເຈົ້າເນາະ. ມັກເວົ້າຄືຂ້ອຍຫັ້ນແຫຼະ ແບບບາງທີມັກຕະຫຼົກເນາະ. ອໍ ມັກຕະຫຼົກເນາະ. ອີ່ແມ່ກໍງາມ ລູກກໍງາມ ແຕ່ສ່ວນອີ່ພໍ່ ໂອ້ຍ ຂ້ອຍເບິ່ງບໍ່ຫຼໍ່ອີ່ຫຼີ ແຕ່ຜູ້ບ່າວມັກຫຼາຍ ແມ່ນຜູ້ບ່າວ ຜູ້ສາວມັກຫຼາຍ. ໂອ້ຍເນາະ ຕະຫຼົກຫຼາຍ ບັດດາ ຜູ້ບ່າວມາແຕ່ໃສເດ້. ໂອ້ຍ ຍອມຮັບເລີຍ. ຢ້ານອີ່ພໍ່ເຈົ້າມີສະເໜ່ແຮງບໍ່? ບໍ່ມີສະເໜ່ ແຕ່ຢ້ານລາວມີເງິນນະ ແບບ ໂອ້ ລາວ ເກັ່ງຫັ້ນແຫຼະ. ແຕ່ເກົ່າມີເງິນເນາະ. ອີ່ແມ່ເຈົ້າກໍເລີຍມັກ. ຜູ້ຍິງສະໄໝນີ້ບາງທີກໍແບບຫາເງິນທາງຜົວເຂົາກໍໄດ້. ຢູ່. ກໍຄືອີ່ພໍ່ສາວເມົາແຕ່ກີ້ແມ່ນມີເງິນບໍ່? ມີເງິນ. ອໍ ມີ. ຫາເງິນເກັ່ງ. ໂອ້ ລາວຫາເງິນເກັ່ງເນາະ ດຽວນີ້ຫາບໍ່ເປັນແລ້ວເນາະ. ດຽວນີ້ຫາເປັນ ເພາະວ່າເຖົ້າແລ້ວເດ້. ອໍ ເຖົ້າແລ້ວກໍມັນກໍໄປຕາມຍຸກສະໄໝເນາະ. ຫາເງິນບໍ່ທັນ ຫາເງິນບໍ່ທັນໄວລຸ້ນຊ້ຳ. ໄວລຸ້ນຂາຍເກີບກໍໄດ້ນະ. ເອີຍ ແມ່ນຊະບໍ່? ເອົາ ຕອນນີ້ອ້າຍກະຊິຂໍລາກັນເດີສາວເມົາເດີ ເພາະວ່າມື້ນີ້ກະມາເປັນຄັ້ງທີສອງເນາະ. ຕອນມາຄັ້ງແລກກະນ້ອງໄປລ້ຽງງົວແມ່ນບໍ່? ເປັນຈັ່ງໃດງົວນ້ອງ ຫຼາຍໂຕບໍ່ມື້ນີ້ນະ? ບໍ່ຫຼາຍໂຕ. ໂຕດຽວຫັ້ນແຫຼະເນາະ. ຍັງທັນໄດ້ອອກລູກ. ຍັງທັນອອກລູກ. ໂຕແມ່ຫຼືໂຕຜູ້? ໂຕແມ່. ໂອ້ ເອົາ ເພາະວ່າຕອນນີ້ເຮົາກໍຊິໄດ້ກັບກ່ອນເດີ. ຖ້າຜູ້ໃດມາຮັບຊົມຄລິບນີ້ກໍຂໍໃຫ້ຢູ່ດີມີແຮງເນາະ ຕົວເບິດສູ່ຄົນສູ່ຄົນ.